ຄຣີເອເຕີເພື່ອນບ້ານຄົນໜຶ່ງເນາະ ກໍເປັນຄົນລາວນີ້ລະ. ຂ້ອຍບໍ່ໄດ້ຕັ້ງໃຈຊິເບິ່ງຄລິບລາວດອກ ຂ້ອຍເລື່ອນໄປແລ້ວຂ້ອຍເຫັນ ຂ້ອຍກໍຟັງເບິ່ງຄືຫຍັງ ເບິ່ງແລ້ວເວົ້າເຖິງຫຍັງ. ພໍຂ້ອຍເບິ່ງໄປແລ້ວ ກໍບໍ່ໄດ້ເວົ້າເຖິງຕົງໆດອກ ເວົ້າເຖິງ GDP ປະເທດ ທີ່ເປັນຂ່າວເມື່ອກີ້ນີ້ລະ ວ່າ GDP ປະເທດນັ້ນປະເທດນີ້ໂຕສ່ຳໃດ ປະເທດນັ້ນປະເທດນີ້ລົດສ່ຳໃດ. ແລ້ວບັກຄົນນີ້ກໍເອົາຄລິບຂອງນັກຂ່າວໄທ ຊ່ອງຂ່າວໄທນະ ທີ່ວິຈານສະຖານະການ GDP ປະເທດຂອງປະເທດໄທນີ້ລົດລົງ ນ້ອຍກວ່າປະເທດນັ້ນ ປະເທດນ້ອຍສຸດໃນປະເທດໃນເອເຊຍ ແລະ ນ້ອຍກວ່າລາວ ນ້ອຍກວ່າກຳປູເຈຍ ນ້ອຍກັບທຸກປະເທດ. ເພິ່ນກໍເອົາມາລົງໃນຊ່ອງເພິ່ນ ແລ້ວກໍບອກວ່າບໍ່ໄດ້ວິຈານນະ ບໍ່ໄດ້ຫຍັງ ບໍ່ໄດ້ພາດພິງ. ແຕ່ບັກລາວໃຕ້ ກູຖາມມຶງກ່ອນ ມຶງບອກວ່າມຶງບໍ່ໄດ້ພາດພິງ ແຕ່ມຶງຊິເອົາມາລົງເພື່ອຫຍັງ? ມັນກ່ຽວຫຍັງກັບປະເທດມຶງ? ມຶງເອົາມາລົງເພື່ອຫຍັງ? ກູຮູ້ວ່າຈຸດປະສົງຂອງມຶງຄືຫຍັງ ເພື່ອແຊະປະເທດໄທວ່າ ຄວາມຄິດຂອງມຶງຄືວ່າປະເທດໄທນີ້ຈະເລີນ ແຕ່ເປັນຫຍັງ GDP ຄືບໍ່ໂຕເທົ່າປະເທດລາວ ເທົ່າປະເທດກຳປູເຈຍ? ມັນບໍ່ຜິດທີ່ມຶງຊິພູມໃຈໃນການທີ່ປະເທດມຶງຈະເລີນ ປະເທດມຶງພັດທະນາ ປະເທດມຶງເຕີບໂຕ ໂດຍທີ່ມຶງບໍ່ເອົາການວິຈານຂອງປະເທດອື່ນນີ້ມາຕິດແປະເພື່ອໃຫ້ປະເທດເຈົ້າຂອງດູດີຂຶ້ນ. ຖ້າມຶງອອກມາວິຈານວ່າດີເນາະ ປະເທດລາວນີ້ GDP ໂຕ ມັນເຮັດໃຫ້ປະເທດເຮົາຈັ່ງຊັ້ນຈັ່ງຊີ້ GDP ປະເທດມຶງດີຂຶ້ນ ປະເທດເຮົາຊິໄດ້ພັດທະນາ ປະເທດເຮົາຊິໄດ້ໂຕຈັກເທື່ອ. ແຕ່ມຶງກັບເຮັດ ສິ່ງທີ່ມຶງເຮັດຄືຫຍັງ? ມຶງເອົາຄລິບການວິຈານວ່າເສດຖະກິດປະເທດໄທບໍ່ດີມາລົງເພື່ອທີ່ຊິແຊະປະເທດໄທ. ມັນເປັນໜ້າທີ່ຫຍັງຂອງມຶງ? ມຶງມີສິດຫຍັງທີ່ມຶງຊິມາເຮັດຈັ່ງຊີ້? ຄົນໄທເຂົາວິຈານ ເຂົາວິຈານໄດ້ ເພາະເຂົາຄືຄົນໄທ. ເຂົາວິຈານເພື່ອທີ່ຊິກະຕຸ້ນໃຫ້ລັດຖະບານເຂົາ ໃຫ້ພາກລັດຖະບານເຂົາເຫັນ ແລ້ວກະເລັ່ງມາແກ້ໄຂຈຸດທີ່ມັນຕ່ຳລົງອັນນີ້. ມັນເປັນສິດຫຍັງຂອງມຶງ? ກູຖາມມຶງກ່ອນບັກລາວໃຕ້. ແລ້ວມຶງບອກວ່າກູໄປດ່າມຶງ. ຖ້າມຶງບໍ່ເວົ້າແບບນີ້ ບໍ່ພາດພິງແບບນີ້ ກູຊິໄປພິມມຶງເຮັດຫຍັງ? ໃຫ້ກູຖາມມຶງແດ່ ກູຊິໄປເມັ້ນເຮັດຫຍັງ? ມັນແມ່ນຂອງກູບໍ່ລະ? ເຖິງ GDP ກູຊິເຕີບໂຕນ້ອຍເຕີບໂຕໃຫຍ່ ມັນກໍບໍ່ແມ່ນໜ້າທີ່ຂອງຄົນປະເທດລາວຄືມຶງຊິມາວິຈານ. ມຶງວິຈານໄດ້ ແຕ່ມຶງເອົາມາວິຈານອອກສື່ແບບນີ້ ເພື່ອທີ່ແບບວ່າແຊະປະເທດໄທເພື່ອຫຍັງ? ແຕ່ລະມຶງໄດ້ຫຍັງ? ມຶງຊິເຂົ້າຂ້າງຂະເໝນເຂົ້າຂ້າງຫຍັງ ມັນກໍເລື່ອງຂອງມຶງ. ມຶງກໍໄປພິມຕິລະ ກັບເພື່ອນຂະເໝນມຶງນະ ມຶງກໍໄປລົງ ປະເທດມຶງຈະເລີນ ມຶງກໍໄປລົງ. ກູຖາມແຄ່ນີ້ ມັນເປັນໜ້າທີ່ຫຍັງຂອງມຶງທີ່ມຶງຕ້ອງມາລົງ? ຮະ? ມຶງມີໜ້າທີ່ຫຍັງ? ມຶງມີສິດ ເປັນຈັ່ງໃດລະ? ຈຸກອົກບໍ່ນະຮະ? ຢາກທ້າທາຍກັບລະບົບໄທນະ. ໜຸ່ມລາວໃຕ້ນະ ໃຊ້ຄຳວ່າລາວໃຕ້ນະ. ຄົນລາວເຮົາເປັນຄົນທີ່ໜ້າຮັກທຸກຄົນເດ້ ແລະ ເປັນຄົນທີ່ແຍກແຍະອອກນະ. ຈຸກອົກບໍ່? ຢາກລອງດີກັບລະບົບໄທນະ. ກ່ອນອື່ນຕ້ອງຂໍອະນຸຍາດຄລິບວິດີໂອນ້ອງສາວນະ ນ້ອງສາວເຊິ່ງເປັນ FC ນ້ອງຢູ່ແລ້ວເນາະ ກໍຖືໄດ້ວ່າຜິດຫວັງ ຜິດຫວັງກັບໜຸ່ມລາວຄົນນີ້ເນາະ ທີ່ອອກມາເຮັດຄລິບເນາະ. ຕອນນີ້ຜົມກໍເລີຍວ່າ ກໍເຂົ້າໃຈເນາະ ເຮັດຄລິບເລື່ອງ GDP ກໍແລ້ວແຕ່ນະ ອີ່ຫຍັງກໍແລ້ວແຕ່ ຖາມວ່າມີຄວາມຮູ້ບໍ່ເນຍ? ຢາກຈະມາປຽບທຽບກັບປະເທດໄທ ຢູ່ຊື່ໆເປັນບໍ່? ເຫັນບໍ່ເນຍ? ຄົນໄທເພິ່ນເປັນຄົນທີ່ບໍ່ຍອມເດ້ນະ. ຕອນນີ້ນະ ຜົມກໍເລີຍວ່າ ເລື່ອງລາວຂອງເນຍຮະ ປະເທດໄທນະກັບປະເທດລາວເນາະ ບອກເລີຍວ່າຊື່ນມື່ນນະ. ລາວໄປຢາມໄທ ແລ້ວກະຝັ່ງໄທກໍໄປຢາມລາວເນາະ ມີຄວາມສຳພັນທີ່ດີຕໍ່ກັນ. ແຕ່ນະຄັບ ໜຸ່ມລາວຄົນນີ້ນະ ເອົາອີ່ຫຍັງມາຄິດນະ ບໍ່ມັກໄທກໍບໍ່ໄດ້ວ່າອີ່ຫຍັງເນາະ ແຕ່ນະຮະ ເວົ້າເນຍໃຫ້ມັນເປັນຄວາມຈິງເນາະ. ຖາມວ່າລາວຈະເລີນກວ່າໄທບໍ່? ເອົາຫຍັງມາຄິດ ເອົາຫຍັງມາຄິດ? ອັນນີ້ກໍບໍ່ໄດ້ບອກວ່າເຂົ້າຂ້າງໜຸ່ມລາວຄົນນີ້ເດີທ່ານຜູ້ຊົມເດີນະຄັບ. ຊຶ່ງບ່າວໂບເອງກໍຖືໄດ້ວ່າ ເຮັດງານຢູ່ປະເທດໄທ ມີຄອບຄົວຢູ່ເມືອງໄທເນາະ ເຫັນຫຼາຍໆຢ່າງຂອງປະເທດໄທນະ ຊຶ່ງໄດ້ວ່າປະເທດໄທນີ້ໃຫ້ໂອກາດແຮງງານລາວເຮົາເນາະ ໃຫ້ງານໃຫ້ເງິນນະ ແລ້ວກໍໃຫ້ຫຼາຍໆຢ່າງທີ່ໜຸ່ມລາວຄົນນີ້ເນຍອາດຈະຮູ້ນະ ແຕ່ເພິ່ນອາດຈະບໍ່ມັກໄທ ບໍ່ມັກໄທແລ້ວອອກມາວິຈານນະຮະ ບອກວ່າບໍ່ໄດ້ວິຈານ ແຕ່ຄຳເວົ້າຂອງເຈົ້ານະ ຫຼາຍໆຄລິບນະທີ່ຄົນໄທເພິ່ນເບິ່ງນະ ເພິ່ນກໍອົດທົນອົດກະລັ້ນເນາະ ແຕ່ມື້ນີ້ຄົນໄທເພິ່ນອາດຈະອົດທົນບໍ່ໄດ້. ໄປເບິ່ງທີ່ລະປະເທດເພື່ອນບ້ານຂະເໝນນະ ສູ້ກັບໄທ ຄຳເວົ້າກໍເອົາຊະນະໄທບໍ່ໄດ້ ການກະທຳກໍເອົາຊະນະໄທບໍ່ໄດ້. ແລ້ວເປັນຫຍັງນະ ໜຸ່ມລາວຄົນນີ້ນະ ເຖິງໄດ້ອອກມາປົກປ້ອງນະ ປົກປ້ອງຂະເໝນ? ຂ້ອຍຖາມເຈົ້າກໍແລ້ວກັນນະ ເຈົ້າເຄີຍໄດ້ຫຍັງຈາກຂະເໝນ? ແລ້ວຊຸມື້ນີ້ ປັດຈຸບັນນີ້ ປະເທດລາວກັບປະເທດໄທເຮົານີ້ ມີອີ່ຫຍັງບາດໝາງກັນ? ຖາມແດ່. ເວລາລັດຖະບານໄທເພິ່ນໄປຢ້ຽມລັດຖະບານລາວ ເພິ່ນກໍຕ້ອນຮັບກັນຢ່າງດີ ຍິ້ມແຍ້ມແຈ່ມໃສ ຜູກແຂນຂໍ້ໄມ້ຂໍ້ມື ຮັບຕ້ອນກັນເນາະ ໃຫ້ການຄວາມຊ່ວຍເຫຼືອກັນ. ແລ້ວຈະເບິ່ງແມ່ນ້ຳໂຂງນະ ຂວາງກັ້ນລາວກັບໄທໄວ້ແລ້ວ ໄທເພິ່ນຍັງເຮັດແມ່ນ້ຳໂຂງໄປ ເພິ່ນຍັງເຮັດສະພານຂ້າມໄປຫາລາວ ເຈົ້າບໍ່ເຫັນບໍ່? ເຈົ້າບໍ່ເຫັນບໍ່? ຫຼືເຈົ້າຢູ່ໃນກອບ ຢູ່ໃນກະລາ? ຂ້ອຍຖາມເຈົ້າກ່ອນ ເຈົ້າໄດ້ຫຍັງຈາກຂະເໝນ? ແລະ ວັນນີ້ນະ ຂ້ອຍກໍບໍ່ໄດ້ຫ້າມເຈົ້າດອກວ່າຈະໃຫ້ເຈົ້າອອກມາເຮັດຄລິບ ຫຼືບໍ່ມາເຮັດຄລິບ. ເຈົ້າຢາກເຮັດກໍເລື່ອງຂອງເຈົ້າ ເຈົ້າເຮັດອອກມາບອກມາໂລດນະຮະ ແລ້ວເຈົ້າຊິຮູ້ວ່າລະບົບໄທນັ້ນເປັນຈັ່ງໃດ. ຂ້ອຍເອງກໍບໍ່ໄດ້ຫ້າມເຈົ້າດອກເນາະ. ເພາະສະນັ້ນໃນການທີ່ເຈົ້າເຮັດຊຸມື້ນີ້ ເໝືອນກັບເຈົ້ານະທຳລາຍເຈົ້າເອງ ແລະ ເຈົ້າບໍ່ທຳລາຍເຈົ້າແຕ່ຜູ້ດຽວເດ້ ເຈົ້າອາດຈະທຳລາຍແຮງງານລາວເຮົາທີ່ເຮັດງານໃນປະເທດໄທຫຼາຍຄົນເດ້. ຂ້ອຍເຊື່ອວ່າແຮງງານລາວເຮົາທີ່ເຮັດງານໃນປະເທດໄທກໍຮູ້ສຶກວ່າຜິດຫວັງ. ຄົນທີ່ເຂົາບໍ່ອອກມາຕອບໂຕ້ ຫຼືຄົນທີ່ເຂົາຢູ່ເສີຍໆ ເຂົາໄດ້ເບິ່ງຄລິບເຈົ້າ ເຂົາກໍຜິດຫວັງ. ເຈົ້າ ຖາມວ່າເຈົ້ານະ ເອົາຂໍ້ຄວາມມາຈາກໃສ? ເອົາຂໍ້ມູນມາຈາກໃສ? ຖ້າເປັນຂໍ້ມູນທີ່ຖືກຕ້ອງ ຖ້າເປັນຂໍ້ມູນທີ່ຊັດເຈນນະ ຂ້ອຍກໍບໍ່ວ່າຫຍັງເຈົ້າດອກນະ. ແຕ່ນີ້ຈະບອກວ່າ GDP ໄທນີ້ຕົກຕ່ຳກວ່າລາວ. ໂອ້ໂຫ ແລ້ວເປັນຫຍັງຄົນລາວເຮົາ ແຮງງານລາວເຮົາ ເຖິງໄດ້ມາເຮັດງານຢູ່ປະເທດໄທ ຫຼັ່ງໄຫຼກັນມາມາກມາຍ ລວມທັງແຮງງານເພື່ອນບ້ານມຽນມາ ແຮງງານເພື່ອນບ້ານຫວຽດນາມ ແລະ ຜູ້ລີ້ໄພຫຼາຍຄົນທີ່ເຂົ້າມານະ. ປະເທດໄທເພິ່ນທະເລາະ ເພິ່ນຕອບໂຕ້ ເພິ່ນຖຽງກັນ ເພິ່ນກໍຫາຂໍ້ທີ່ດີ ເພາະວ່າປະເທດເພິ່ນເປັນປະເທດທີ່ເສລີ ປະຊາຊົນມີສິດອອກຄວາມຄິດເຫັນນະ. ປະເທດເພິ່ນຈຶ່ງໄດ້ມີການພັດທະນາ ກໍຍ້ອນວ່າມີການຖົກຖຽງ ມີການຫາຂໍ້ສະຫຼຸບທີ່ດີ ແລະ ເພິ່ນກໍເຄົາລົບໃນສຽງທີ່ສ່ວນມາກຕັດສິນນະຮະ ແລ້ວກໍຫາທາງອອກເພື່ອນຳພາປະເທດຊາດບ້ານເມືອງເພິ່ນໃຫ້ກ້າວເຂົ້າສູ່ຄວາມຈະເລີນ. ນີ້ແຫຼະທີ່ເພິ່ນບອກວ່າປະເທດໄທ ປະເທດທີ່ກຳລັງພັດທະນານະ ພັດທະນາຢ່າງບໍ່ຢຸດຢັ້ງ. ແລ້ວໜຸ່ມລາວໃຕ້ຄົນນີ້ພັດທະນາແລ້ວແມ່ນບໍ່ນັ້ນ ຈຶ່ງໄດ້ສ່ຳນັ້ນ. ສະແດງອອກມາຫຼາຍໆເນາະ ເຮັດຄລິບອອກມາຫຼາຍໆນະ ເຈົ້າຊິໄດ້ຮູ້ວ່າພະລັງໂຊຊຽວຂອງໄທນີ້ເປັນຈັ່ງໃດ. ຂ້ອຍເຊື່ອວ່າຄົນລາວເຮົານີ້ເປັນຄົນທີ່ໜ້າຮັກເນາະ ແລະ ເປັນຄົນທີ່ອາດຈະແຍກແຍະ ແລະ ຄົນໄທເພິ່ນກໍເປັນຄົນທີ່ໜ້າຮັກ ແລະ ເພິ່ນກໍແຍກແຍະ. ເຈົ້າບໍ່ເຫັນວ່າຫຼາຍຄັ້ງທີ່ລາວກັບໄທເຮົາມີການທະເລາະກັນ ແລ້ວເພິ່ນກໍບອກນະວ່າ ຈົບລົງໂດຍການເຈລະຈາ ແລະກະໄທເອງເພິ່ນກໍບອກວ່າ ໄທກັບລາວນີ້ຈະຈົບລົງດ້ວຍການເຈລະຈາ ຖ້າມີການກະທົບກະທົ່ງກັນນະ ຈະໄມ່ມີຄວາມຮຸນແຮງ ເພິ່ນກໍບອກເລີຍເດ້ນະ. ຢູ່ກັບປັດຈຸບັນນະ ອະດີດຄືອີ່ຫຍັງ? ອະດີດຈະໄປຮູ້ ຈະໄປເບິ່ງ ຈະໄປເຫັນບໍ່? ຂ້ອຍກໍບໍ່ເຂົ້າໃຈເຈົ້າເດ້ນະ. ເຈົ້າບໍ່ເລີກກັນແລ້ວ ເຈົ້ານະ ເຈົ້າລອງເບິ່ງນະວ່າເຈົ້ານະ ຊິທົນຕໍ່ກະແສ ຫຼືວ່າສຽງທີ່ປະເທດໄທຕອບໂຕ້ເຈົ້າໄດ້ຈັ່ງໃດ? ເຈົ້າຊິທົນ ເຈົ້າຮັບໄດ້ບໍ່? ແລະກະເຈົ້າຊິຮູ້ວ່າປະເທດໄທນີ້ເປັນຄົນທີ່ຫາຂໍ້ມູນເກັ່ງນະ. ເພາະສະນັ້ນສິ່ງທີ່ມັນຈະກະທົບຄືແຮງງານລາວທີ່ທຳງານໃນປະເທດໄທຈະພອຍຕິດດ້າງແຫເຈົ້າໄປດ້ວຍ. ເພາະສະນັ້ນເວລາຈະເຮັດຄລິບໃຫ້ເຈົ້າບອກວ່າເຈົ້າຄົນດຽວເດີ ເຈົ້າຢ່າບອກວ່າຄົນລາວເຮົານະ. ຂ້ອຍເຊື່ອວ່າຄົນໄທນະ ເພິ່ນກະມີຈິດໃຈທີ່ດີ ແລ້ວກະມີຈິດໃຈທີ່ບອກໄດ້ເລີຍວ່າໃຫ້ໂອກາດເນາະ. ຂ້ອຍກໍເປັນຄົນໜຶ່ງນະທີ່ຂ້ອຍເຫັນຂະເໝນນະ ມາເວົ້າໃຫ້ໄທ ມາວ່າໃຫ້ໄທ ແລ້ວຂ້ອຍກໍທົນບໍ່ໄດ້ນະ. ພໍຂ້ອຍທົນບໍ່ໄດ້ແລ້ວຂ້ອຍກໍເຮັດຄລິບຕອບໂຕ້ ແລ້ວມື້ນີ້ຂ້ອຍມາເຫັນເຈົ້ານະເຮັດຄລິບວ່າໃຫ້ປະເທດໄທ ວິຈານປະເທດໄທ ໂອ້ໂຫເນາະ. ກໍບໍ່ເປັນຫຍັງນະ ຂ້ອຍກໍເຊື່ອວ່າແຮງງານລາວເຮົາເນາະ ກໍຂ້ອຍບໍ່ເໝົາລວມທຸກຄົນເນາະ ເຮັດງານໃນປະເທດໄທອາດຈະບໍ່ມັກເຈົ້ານະ ອາດຈະເຫັນແລ້ວຮູ້ສຶກຜິດຫວັງເນາະ ເພາະວ່າຄຳເວົ້າໃນຄລິບນີ້ມັນອາດຈະທຳລາຍຈິດໃຈຄົນທີ່ເຂົາບໍ່ໄດ້ຄິດຄືເຈົ້ານະ. ຂ້ອຍເຊື່ອວ່າຍັງມີຄົນທີ່ມີຄວາມຮູ້ຄວາມສາມາດຫຼາຍໆຄົນນະ ທີ່ເຂົາເຫັນ ທີ່ເຂົາຮູ້ນະ ນ້ຳໃຈຂອງປະເທດໄທນີ້ສ່ຳໃດເນາະ ທີ່ມີໃຫ້ກັບປະເທດລາວ. ເຈົ້າມັກຂະເໝນ ເຈົ້າເຂົ້າຂ້າງຂະເໝນ ເຈົ້າກໍໄປຢູ່ກັບຂະເໝນນະ. ຂ້ອຍເຂົ້າຂ້າງໄທ ຂ້ອຍກໍຢູ່ກັບໄທ ແຕ່ຂ້ອຍກໍບໍ່ເຄີຍໃຫ້ວ່າບ້ານເມືອງເຮົາເອງເດ້ນະ. ຂ້ອຍຮັກນະ ໃນບ້ານຂອງເຮົາ ຮັກຄົນລາວນະ. ຂ້ອຍຖ່ອມໂຕກັບຄົນລາວ ແລະ ຂ້ອຍຊຶ້ງນ້ຳໃຈຄົນໄທທີ່ມີໃຫ້ຄົນລາວ ແຮງງານລາວເຮົານະ. ອາດຈະບໍ່ທຸກຄົນເນາະ ມີຄົນທີ່ມັກ ແລະກໍຄົນທີ່ບໍ່ມັກ. ອາດຈະເປັນໄປບໍ່ໄດ້ດອກທີ່ໃຫ້ເຈົ້ານະ ມາຍ້ອງໄທ ມາວ່າໄທ ເພາະວ່າເຈົ້າບໍ່ໄດ້ຫຍັງຈາກໄທ. ແຕ່ຂ້ອຍໄດ້ຫຍັງຈາກໄທ ຂ້ອຍກໍຕ້ອງມາປົກປ້ອງນະ ສິ່ງທີ່ຂ້ອຍເຫັນນະ. ທີນີ້ເລື່ອງ GDP ນະ ທີ່ເຈົ້າເວົ້າມານະ ເຕີບໂຕຈັ່ງໃດ ຈະລອງເບິ່ງດູນະ. ຕອນນີ້ເສດຖະກິດນະ ຈະລອງເຕີບໂຕ ຈະລອງເບິ່ງ ຈະລອງເວົ້າເລື່ອງ ຈະເຮັດຄລິບອອກມາຫຼາຍໆເດີ ແລ້ວເຈົ້າຊິຮູ້ວ່າພະລັງໂຊຊຽວຂອງປະເທດໄທນະເປັນຈັ່ງໃດ. ຄລິບວິດີໂອນີ້ຂ້ອຍກໍຝາກເນາະ ຄົນລາວເຮົາທີ່ຢູ່ໃນປະເທດໄທເນາະ ກໍຖືວ່າທຸກຄົນນີ້ກໍອາດຈະມີຈິດໃຈທີ່ຕັ້ງໃຈເຮັດວຽກເຮັດງານນະ. ເຫັນຄລິບວິດີໂອນີ້ແລ້ວອາດຈະຜິດຫວັງນະ. ຂ້ອຍເຊື່ອວ່າທຸກຄົນອາດຈະໄປເຕືອນລາວກໍໄດ້ເນາະ ແຕ່ລາວອາດຈະບໍ່ຟັງ. ລາວເກັ່ງ ຜູ້ໃຫຍ່ຄົນນີ້ ລາວເປັນນັກຂ່າວ ລາວແບບວ່າ ລາວທຳຕົວເໝືອນລາວຮູ້ທຸກໆຢ່າງເລີຍນະ. ຂ້ອຍເຫັນຄລິບໜຶ່ງທີ່ລາວບອກວ່າ ລາວ ກຳປູເຈຍ ຫວຽດນາມ ເປັນພີ່ນ້ອງກັນ. ໂອ້ໂຫ ອ້າວ ເຈົ້າໄດ້ຫຍັງຈາກພີ່ນ້ອງເຈົ້າ? ຂ້ອຍຖາມເຈົ້າກ່ອນ ເຈົ້າໄດ້ຫຍັງນະ? ເພາະສະນັ້ນນະ ເຈົ້າຢາກເຮັດຄລິບອອກມາຕອບໂຕ້ເຈົ້າ ຂ້ອຍບໍ່ໄດ້ວ່າຫຍັງ ແຕ່ກໍຂໍເຈົ້ານະ ໃຫ້ເຈົ້າຢ່າເໝົາລວມຄົນລາວເຮົາເດີ ໃຫ້ເຈົ້າເວົ້າສະເພາະເຈົ້າຄົນດຽວກໍແລ້ວກັນ ທ່ານຜູ້ຊົມນະ. ຄົນໄທເນາະ ຜົມເຊື່ອວ່າຄົນໄທນີ້ອາດຈະເປັນຄົນທີ່ແຍກແຍະ ແລະ ເປັນຄົນທີ່ໜ້າຮັກນະ. ຂອບຄຸນນ້ຳໃຈຄົນໄທ ຂອບຄຸນພື້ນແຜ່ນດິນໄທເນາະ ທີ່ນະຮະ ໃຫ້ພວກເຮົາໄດ້ມີໂອກາດໄດ້ມາເຮັດງານໃນປະເທດໄທນະ. ກໍຖືໄດ້ວ່າຕ້ອງນອບນ້ອມນະກັບປະເທດໄທ. ເຮົາຢູ່ໃນປະເທດໄທ ທຳງານທີ່ປະເທດໄທ ເຮົາຕ້ອງຮູ້ຈັກເນາະ. ຂອບຄຸນຄົນໄທຄັບ.